ໃຈ ສຸດທີ່ມີຄວາມໝາຍ ຄຸນຄູຍິ່ງໃຫຍ່ໄພສານ ຍັງຈົດຈຳ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການຝຶກແອບຮ່ຳຮຽນ. ທ່ານຜູ້ຊົມ, ການກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງໜັກແໜ້ນ, ມີລະບຽບວິໄນ, ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຕ້ອງໄດ້ຜ່ານບັນດາວິທະຍາໄລ, ບັນດາວິທະຍາຄານ ແລະ ສະຖາບັນຕ່າງໆ, ໂດຍສະເພາະກໍແມ່ນບັນດາວິທະຍາຄານກອງທັບເຮົາ ທີ່ໄດ້ສຸມໃສ່ໃນການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ ແລະ ໃນໄລຍະທຳອິດນີ້ ຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມບົດໂຮງຮຽນທິດສະດີການເມືອງກອງທັບ ຍົກສູງວຽກງານການຮຽນການສອນ ເພື່ອພັດທະນາບຸກຄະລາກອນຮັບໃຊ້ກອງທັບ. ເຊີນບັນດາທ່ານຕິດຕາມຮັບຊົມໄດ້. ອາຊີບຄູເປັນອາຊີບໜຶ່ງທີ່ມີກຽດ, ເປັນອາຊີບທີ່ໃຫ້ການຍອມຮັບຂອງສັງຄົມໃນການພັດທະນາຊັບພະຍາກອນມະນຸດ ແລະ ຄູຍັງມີຄວາມອົດທົນ. ຄູປຽບດັ່ງພໍ່ແມ່ຜູ້ທີສອງ, ສອນໃຫ້ມີຄວາມຮູ້ຄວາມສາມາດ, ສ້າງບຸກຄະລາກອນໃຫ້ມີຄຸນນະພາບ. ບໍ່ວ່າຈະຢູ່ໃນຖານະຕຳແໜ່ງໃດ, ອາຊີບໃດ, ກໍຕ້ອງໄດ້ຜ່ານການສຶກສາຮ່ຳຮຽນຈາກຄູຖ່າຍທອດຄວາມຮູ້ໃຫ້. ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ພັນໂທ ສຸກ ອິນທະມູນ ຮອງຫົວໜ້າການທະຫານ, ຫົວໜ້າຫ້ອງອົບຮົມກໍ່ສ້າງໂຮງຮຽນທິດສະດີການເມືອງກອງທັບ ໃຫ້ສຳພາດວ່າ. ຂ້າພະເຈົ້າ ພັນໂທ ສຸກ ອິນທະມູນ ຮອງຫົວໜ້າການທະຫານ, ຫົວໜ້າຫ້ອງອົບຮົມກໍ່ສ້າງໂຮງຮຽນທິດສະດີການເມືອງກອງທັບ. ວັນຄູແຫ່ງຊາດແມ່ນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ ໄດ້ຈັດຕັ້ງສະເຫຼີມສະຫຼອງ ເພື່ອຍ້ອງຍໍຊົມເຊີຍຄຸນງາມຄວາມດີຂອງຄູອາຈານ. ອີກອັນໜຶ່ງກໍແມ່ນເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານ, ເຊິ່ງຄູອາຈານແມ່ນຜູ້ທີ່ສ້າງຊັບພະຍາກອນມະນຸດ ໃຫ້ມີຄວາມຮູ້ຄວາມສາມາດ, ເປັນຕົ້ນສ້າງນັກວິສະວະກອນທີ່ເກັ່ງ, ນາຍທະຫານ, ນາຍຕຳຫຼວດ, ນັກຂຽນ, ນັກປະພັນ, ນັກການເມືອງ, ນັກທຸລະກິດ ຜູ້ທີ່ດີເດັ່ນ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະເທດຊາດ ໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮັ່ງມີເຂັ້ມແຂງ. ໂຮງຮຽນທິດສະດີການເມືອງກອງທັບ ແມ່ນສະຖາບັນການສຶກສາໜຶ່ງຂອງກອງທັບປະຊາຊົນລາວ, ມີບົດບາດໜ້າທີ່ໃນການກໍ່ສ້າງບຳລຸງນາຍທະຫານການເມືອງກອງທັບປະຊາຊົນລາວ. ດັ່ງນັ້ນ, ຄະນະພັກ, ຄະນະອຳນວຍການໂຮງຮຽນທິດສະດີການເມືອງກອງທັບ ກໍເຫັນໄດ້ບົດບາດຄວາມສຳຄັນຂອງວັນຄູ, ຈຶ່ງໄດ້ຈັດຕັ້ງຂະບວນການຕ່າງໆ ເພື່ອເປັນການສ້າງຜົນງານ ແລະ ລະນຶກເຖິງວັນຄູ, ໂດຍມີບັນດາຂະບວນການຕ່າງໆ ເຊັ່ນ ອັນທີໜຶ່ງ ແມ່ນຂະບວນການໃນການປັບປຸງຄ້າຍຄູ, ສະຖານທີ່ຂອງໂຮງຮຽນ, ສວນອຸທິຍານໃຫ້ມີຄວາມສະອາດຈົບງາມ, ໂດຍການເຂົ້າຮ່ວມຂອງທຸກອົງການຈັດຕັ້ງກົມກອງ ແລະ ອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ. ຜ່ານການຈັດຕັ້ງປະຕິບັດ ກໍເຫັນໄດ້ບັນດາທຸກພາກສ່ວນໄດ້ເອົາໃຈໃສ່ໃນການອະນາໄມປັດກວາດສະຖານທີ່ໃຫ້ມີຄວາມສະອາດຈົບງາມ, ຕົກແຕ່ງສວນອຸທິຍານ, ສວນດອກໄມ້, ຕົ້ນໄມ້. ນອກຈາກນີ້ກໍຍັງໄດ້ປະດັບປະດາກົມກອງດ້ວຍທຸງຊາດ, ທຸງພິວ, ທຸງຜັກ, ເຮັດໃຫ້ກົມກອງມີຄວາມເປັນລະບຽບສະອາດຈົບງາມ. ຂະບວນການທີສອງ ແມ່ນຂະບວນການປະຕິບັດຂໍ້ກຳນົດກົດລະບຽບຂອງກອງທັບ ແລະ ຂອງໂຮງຮຽນທິດສະດີການເມືອງກອງທັບ ກໍໄດ້ຫັນກົມກອງເຂົ້າສູ່ລະບຽບແບບແຜນ, ໂດຍແມ່ນການປະຕິບັດບັນດາຂໍ້ກຳນົດ, ໂດຍສະເພາະແມ່ນຂໍ້ກຳນົດເຈັດລະບອບ 18 ວຽກຂອງກອງທັບ. ການຂຶ້ນຫ້ອງລົງຫ້ອງຂອງນັກສຶກສາກໍໄດ້ລວມແຖວ, ແລະ ການເຂົ້າການເລີກການ ກະຖືກໂມງເວລາ, ເຮັດໃຫ້ກົມກອງເຂົ້າສູ່ລະບຽບແບບແຜນເທື່ອລະກ້າວ. ຂະບວນການທີສາມ ແມ່ນຂະບວນການຄູສອນດີສອນເກັ່ງ, ນັກຮຽນດີຮຽນເກັ່ງ. ວຽກງານການຮຽນການສອນແມ່ນວຽກງານໃຈກາງຂອງໂຮງຮຽນທິດສະດີການເມືອງກອງທັບ. ພວກເຮົາກໍໄດ້ເອົາໃຈໃສ່ໃນການແຂ່ງຂັນກັນ, ໂດຍສະເພາະແມ່ນທາງດ້ານຄູອາຈານ ກໍໄດ້ເອົາໃຈໃສ່ໃນການປະຕິບັດໂມງສອນ, ແລະກະປະຕິບັດການສ້າງ ການແຕ່ງບົດສອນ ເນື້ອໃນສອນ ວິທີການສອນໃຫ້ສູ່ຄຸນນະພາບໃໝ່ຂຶ້ນຢ່າງບໍ່ຢຸດຢັ້ງ. ນອກຈາກນັ້ນກໍໄດ້ເຂົ້າຮ່ວມສອນທົດລອງເນາະ ຮ່ວມໂມງສອນ ເພື່ອເປັນການສະຫຼຸບຖອດຖອນບົດຮຽນ ເຮັດໃຫ້ຄຸນນະພາບການຮຽນການສອນສູງຂຶ້ນ. ຂະບວນການທີສີ່ ກໍແມ່ນຂະບວນການສິລະປະ ວັນນະຄະດີ ກິລາເນາະ. ອັນນີ້ໂຮງຮຽນທິດສະດີການເມືອງກອງທັບຂອງເຮົາກໍໄດ້ຈັດຕັ້ງຂະບວນການເພື່ອເຮັດໃຫ້ກຸ່ມກອງມີຄວາມເບີກບານມ່ວນຊື່ນ ເຊັ່ນ ຂະບວນການກິລາ ຂະບວນການສິລະປະເນາະ. ຂະບວນການກິລານີ້ກະໄດ້ຈັດຕັ້ງຂະບວນກິລາມວນຊົນເນາະ ລະຫວ່າງຄະນະອຳນວຍການ, ຄູອາຈານ ແລະກະນັກສຶກສາເນາະ. ໃນນັ້ນກະຂະບວນການສິລະປະ ກະແມ່ນໄດ້ມີໜ່ວຍສິລະປະສະໝັກຫຼິ້ນຂອງໂຮງຮຽນເນາະ ເພື່ອກະກຽມສະແດງຕ້ອນຮັບໃນພິທີຂອງການສະເຫຼີມສະຫຼອງວັນຄູ ເຮັດໃຫ້ກຸ່ມກອງມີຄວາມເບີກບານມ່ວນຊື່ນເນາະ. ແລະ ອັນທີຫ້ານີ້ ໃນການກະກຽມພິທີຈັດຕັ້ງສະເຫຼີມສະຫຼອງນີ້ ໃນໂອກາດພິທີສະເຫຼີມສະຫຼອງ ຈະໄດ້ລະນຶກຫວນຄືນຄວາມເປັນມາຂອງວັນຄູ ແລະກະຍົກໃຫ້ເຫັນບົດບາດຄວາມສຳຄັນຂອງວັນຄູ. ນອກຈາກນັ້ນກະອົງການຈັດຕັ້ງມະຫາຊົນ, ນັກສຶກສາແຕ່ລະເປົ້າໝາຍ ຈະໄດ້ຂຶ້ນອວຍພອນຄູເນາະ. ແລະ ທັງໝົດຂະບວນການນັ້ນກໍເພື່ອເປັນການຄຳນັບຮັບຕ້ອນວັນຄູແຫ່ງຊາດຄົບຮອບ 31 ປີ ທີ່ໃກ້ຈະມາເຖິງນີ້ ໃຫ້ມີຂະບວນການຟົດຟື້ນ ແລະ ມ່ວນຊື່ນ. ໃນຕໍ່ໜ້ານີ້ ໂຮງຮຽນທິດສະດີການເມືອງກອງທັບ ເພື່ອເຮັດໃຫ້ຄູອາຈານມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ເຮັດສຳໜ້າທີ່ການເມືອງໃນການບຳລຸງກໍ່ສ້າງນາຍທະຫານການເມືອງກອງທັບປະຊາຊົນລາວໃຫ້ມີຄຸນນະພາບ. ຄະນະພັກຄະນະບັນຊາກໍໄດ້ມີແຜນການເອກະພາບເພື່ອສືບຕໍ່. ອັນທີໜຶ່ງ ແມ່ນຈະໄດ້ເອົາໃຈໃສ່ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານຄູອາຈານ, ນັກສຶກສາ, ນັກຮົບ ໃຫ້ເປັນປົກກະຕິ ເພື່ອເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍຂອງພັກ, ຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ກົດໝາຍຂອງລັດ. ສອງ ຈະໄດ້ເອົາໃຈໃສ່ສ້າງໃຫ້ຄູອາຈານຍົກສູງໄດ້ພາລະບົດບາດໜ້າທີ່ຂອງຕົນໃຫ້ສູງຂຶ້ນ ເປັນຕົ້ນ ສ້າງໃຫ້ຄູອາຈານມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຕັ້ງໜ້າເປັນແບບຢ່າງທີ່ດີ, ສົ່ງຄວາມຮູ້ໃຫ້ນັກສຶກສາດ້ວຍຄຸນນະພາບສູງກ່ອນເກົ່າ. ສາມ ເອົາໃຈໃສ່ບຳລຸງກໍ່ສ້າງຖັນແຖວຄູອາຈານຢູ່ພາຍໃນ ແລະ ຕ່າງປະເທດ ເພື່ອເຮັດໃຫ້ຄູອາຈານມີພຽງພໍທັງດ້ານປະລິມານ ແລະ ຄຸນນະພາບ ແລະ ຈັດຕັ້ງແຂ່ງຂັນການສ້າງຄູສອນດີສອນເກັ່ງ, ນັກຮຽນດີຮຽນເກັ່ງ, ແນໃສ່ຍົກສູງຄຸນນະພາບການຮຽນການສອນໄປສູ່ຄຸນນະພາບດີກ່ອນເກົ່າ. ສີ່ ເອົາໃຈໃສ່ປັບປຸງໂຄງການຫຼັກສູດ ອົບຮົມບຳລຸງກໍ່ສ້າງໃຫ້ຖືກຕ້ອງຕາມທິດທາງໜ້າທີ່ກໍ່ສ້າງກຳລັງທີ່ກະຊວງປ້ອງກັນປະເທດວາງອອກ, ກວດກາປັບປຸງຮຽບຮຽງບັນດາເນື້ອໃນຕຳລາ, ເອກະສານອ່ານ, ເອກະສານຄົ້ນຄວ້າ, ເອກະສານບົດສອນຂອງຄູອາຈານໃຫ້ດີຂຶ້ນ. ຫ້າ ເອົາໃຈໃສ່ປັບປຸງພື້ນຖານໂຄງລ່າງ, ຄຸ້ມຄອງ, ປົກປັກຮັກສາ, ນຳໃຊ້ວັດຖຸອຸປະກອນການຮຽນການສອນໃຫ້ດີ ເພື່ອຮັບປະກັນໃຫ້ແກ່ການຮຽນການສອນດຳເນີນໄດ້ຕາມແຜນການ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະອຳນວຍການໂຮງຮຽນທິດສະດີການເມືອງກອງທັບ ຂໍອວຍພອນໄຊອັນປະເສີດແດ່ຄູອາຈານໃນທົ່ວປະເທດ ແລະ ຄູອາຈານຢູ່ໃນກອງທັບທຸກທ່ານທຸກສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດຂອງບັນດາທ່ານບັນດາສະຫາຍ. ຊົມເຊີຍວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີຢ່າງສຸດໃຈ. ຂໍຂອບໃຈ. ບຸນຄຸນຄູບໍ່ອາດຈະພັນລະນາໄດ້, ເພິ່ນໄດ້ເອົາໃຈໃສ່ກໍ່ສ້າງລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດໄປພັດທະນາປະເທດຊາດ. ນອກນັ້ນກໍຍັງໄດ້ເອົາໃຈໃສ່ໃນການຮຽນການສອນ, ໄດ້ເອົາໃຈໃສ່ພັດທະນາຫຼັກສູດ, ໄດ້ມີການແຕ່ງບົດສອນ, ມີການເຂົ້າຮ່ວມໂມງສອນເພື່ອແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ມີການອອກແຮງງານແຂ່ງຂັນສ້າງຂະບວນການກິລາສິລະປະ ເພື່ອຮັດແໜ້ນຄວາມສາມັກຄີພາຍໃນໃຫ້ຟົດຟື້ນກວ້າງຂວາງ. ພັນໂທ ທອງສະໄໝ ດວງບຸດດີ ຮອງວິຊາຄູການເມືອງ ໂຮງຮຽນທິດສະດີການເມືອງກອງທັບ ໃຫ້ຮູ້ຕື່ມອີກວ່າ. ເຮົາ ພັນໂທ ທອງສະໄໝ ດວງບຸດດີ ໜ້າທີ່ຮັບຜິດຊອບເປັນຮອງຄະນະວິຊາຄູການເມືອງ ໂຮງຮຽນທິດສະດີການເມືອງກອງທັບ ຈະມາສະແດງຄວາມຮູ້ສຶກຕໍ່ກັບວັນຄູແຫ່ງຊາດ 7 ຕຸລາ 1994 ຫາ 7 ຕຸລາ 2025 ເຊິ່ງຄວາມໝາຍຄວາມສຳຄັນຂອງຄູມັນສະແດງອອກ ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ປະສົບການ ຊຶ່ງສາມາດນຳໄປຖ່າຍທອດຄວາມຮູ້ ແລະ ປະສົບການນັ້ນໄປສູ່ຜູ້ອື່ນ. ການຖ່າຍທອດຄວາມຮູ້ຈາກຜູ້ຮູ້ໄປສູ່ຜູ້ບໍ່ທັນຮູ້ ເອີ້ນວ່າການສອນ ແລະ ການຮຽນ. ການສອນ ການຮຽນເປັນປັດໄຈສຳຄັນໜຶ່ງໃນການຕັດສິນຄຸນນະພາບການສຶກສາ ກໍຄືການພັດທະນາມະນຸດທຸກຄົນມີຄວາມຮູ້ໂດຍຜ່ານຂະບວນການສອນຂອງຄູ ແລະ ທຸກຄົນລ້ວນແຕ່ມີຄູສອນຕົນເອງ. ມວນມະນຸດໄດ້ມີການພັດທະນາຕົນເອງໃຫ້ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ, ຊຶ່ງໄດ້ເຮັດໃຫ້ສັງຄົມມະນຸດໄດ້ມີການປ່ຽນແປງຈາກລະບອບສັງຄົມນີ້ໄປສູ່ລະບອບສັງຄົມອື່ນທີ່ກ້າວໜ້າຂຶ້ນ. ໃນຂະບວນວິວັດແຫ່ງການພັດທະນາການດັ່ງກ່າວ, ຄູໄດ້ມີບົດບາດປະກອບສ່ວນອັນສຳຄັນ ທີ່ບໍ່ມີໃຜ ແລະ ຊັ້ນຄົນໃດຈະປະຕິເສດໄດ້. ການຈັດຕັ້ງໃຫ້ມີວັນຄູແຫ່ງຊາດລາວ ມີຈຸດປະສົງເພື່ອໃຫ້ພົນລະເມືອງລາວທຸກຄົນ, ທຸກເຜົ່າ, ທຸກຊັ້ນຄົນໃນວົງຄະນະຍາດແຫ່ງຊາດລາວ ໄດ້ທົບທວນຂະບວນວິວັດແຫ່ງຊີວິດຄູ ໂດຍເລີ່ມຈາກຊີວິດໃນຍາມເດັກ ຢູ່ໃນການລ້ຽງດູຂອງພໍ່ແມ່, ຊີວິດຂອງຕົນທີ່ເຄື່ອນໄຫວສຶກສາຮ່ຳຮຽນຈົນມາເຖິງປັດຈຸບັນ ໄດ້ຮັບການຖ່າຍທອດຫຍັງແດ່ຈາກພໍ່ແມ່ຄູອາຈານ. ທັງນີ້ກໍເພື່ອໃຫ້ທຸກຄົນໄດ້ສະແດງຄວາມຮູ້ສຶກກະຕັນຍູຮູ້ບຸນຄຸນຕໍ່ຄູອາຈານ. ການຈັດຕັ້ງໃຫ້ມີວັນຄູແຫ່ງຊາດ ຍັງເປັນການເຊີດຊູກຽດສັກສີ ຖານະບົດບາດຂອງຄູຕໍ່ສັງຄົມ, ຄຸນປະໂຫຍດ ແລະ ຄຸນງາມຄວາມດີຂອງຄູທີ່ມີຕໍ່ປະເທດຊາດ. ວັນຄູແຫ່ງຊາດ ເປັນວັນໜຶ່ງທີ່ມີຄວາມສຳຄັນໃນປະຫວັດສາດຂອງຊາດລາວເຮົາ, ເພາະວ່າຄູບໍ່ພຽງແຕ່ໄດ້ປະກອບສ່ວນເຂົ້າໃນວຽກງານການສຶກສາເທົ່ານັ້ນ, ແຕ່ຄູຫາກຍັງໄດ້ປະກອບສ່ວນຢ່າງຕັ້ງໜ້າທີ່ສຸດເຂົ້າໃນພາລະກິດແຫ່ງການຕໍ່ສູ້ເພື່ອຄວາມເປັນເອກະລາດ ແລະ ຄວາມວັດທະນາຖາວອນຂອງປະເທດຊາດ. ວັນຄູແຫ່ງຊາດເປັນວັນແຫ່ງຄວາມເອກອ້າງທະນົງໃຈຕໍ່ກຽດສັກສີຕໍ່ອາຊີບຄູ ແລະ ເປັນວັນແຫ່ງການເສີມຂະຫຍາຍມູນເຊື້ອຂອງນາຍຄູຄຳ ຜູ້ທີ່ມີຄວາມດຸໝັ່ນຂະຫຍັນພຽນ ແລະ ໄດ້ອຸທິດໝົດທຸກສະຕິປັນຍາ, ເລືອດເນື້ອ ແລະ ເຫື່ອແຮງຂອງຕົນ ເພື່ອພາລະກິດການສຶກສາແຫ່ງຊາດຂອງລາວເຮົາ. ໂອກາດວັນຄູແຫ່ງຊາດໄດ້ໝູນວຽນມາອີກວາລະໜຶ່ງ ພໍດີ 31 ປີ. ເຮົາເອງຕາງໜ້າຄູອາຈານໂຮງຮຽນທິດສະດີການເມືອງກອງທັບ ມີຄວາມພາກພູມໃຈເປັນຢ່າງຍິ່ງຕໍ່ກັບຊີວິດຄູ, ຈະຂໍໃຫ້ຄຳໝັ້ນສັນຍາວ່າ ຈະຕັ້ງໜ້າຝຶກຝົນຫຼໍ່ຫຼອມ ສຸມທຸກສະຕິປັນຍາເຂົ້າໃນການເຄື່ອນໄຫວສິດສອນ ບົນຈິດໃຈການສິດສອນສົມທົບລະຫວ່າງການສິດສອນແບບມູນເຊື້ອນາຍຄູຄຳ ກັບການສິດສອນແບບຕັ້ງໜ້າທີ່ໝູນໃຊ້ເທັກໂນໂລຊີເຂົ້າຊ່ວຍໃນການສິດສອນ ເພື່ອເຮັດໃຫ້ນັກສຶກສາຮ່ຳຮຽນ ແລະ ເຂົ້າໃຈງ່າຍ. ພາຍຫຼັງຮຽນຈົບແລ້ວ ຈະນຳເອົາບົດຮຽນຕ່າງໆທີ່ໄດ້ສຶກສາໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຕົວຈິງຢູ່ກົມກອງ ບົນພື້ນຖານການປະສານສົມທົບລະຫວ່າງທິດສະດີ ແລະ ພຶດຕິກຳຢ່າງມີການເລືອກເຟ້ນ. ທ້າຍນີ້ ຂໍອວຍພອນໄຊອັນປະເສີດມາຍັງພັກລັດ, ກະຊວງປ້ອງກັນປະເທດ ທີ່ໄດ້ເອົາໃຈໃສ່ຊ່ວຍເຫຼືອພັດທະນາຄູພວກເຮົາ. ເວົ້າລວມ, ເວົ້າສະເພາະຄະນະພັກ, ຄະນະບັນຊາ ກໍຄືພະນັກງານນັກຮົບທົ່ວໂຮງຮຽນທິດສະດີການເມືອງກອງທັບ ທີ່ໄດ້ເບິ່ງແຍງເອົາໃຈໃສ່ຊ່ວຍເຫຼືອຄູພວກເຮົາທາງດ້ານວັດຖຸ ກໍຄືຈິດໃຈຕະຫຼອດມາ. ຂໍຂອບໃຈ. ໂຮງຮຽນທິດສະດີການເມືອງກອງທັບໄດ້ມີການປັບປຸງຄ້າຍຄູ, ສະຖານທີ່ຂອງໂຮງຮຽນໃຫ້ມີຄວາມສະອາດຈົບງາມ, ປະຕິບັດຂໍ້ກຳນົດກົດລະບຽບວາງອອກຢ່າງເຂັ້ມງວດ, ຄືຕາມຂໍ້ກຳນົດເຈັດລະບອບ 18 ວຽກ ມາຈັດຕັ້ງປະຕິບັດໃນແຕ່ລະມື້. ສະຫາຍພັນເອກ ຈັນທະວີ ວິຈິດ ທິດສະດີນັກຮຽນຫ້ອງມາກເລນິນ ໃຫ້ສຳພາດໃນໂອກາດທີ່ມາສຶກສາຮ່ຳຮຽນຢູ່ໂຮງຮຽນແຫ່ງນີ້ວ່າ. ເຮົາ ພັນເອກ ຈັນທະລີ ວິຈິດ ຮອງຫົວໜ້າກົມອຸປະໂພກບໍລິໂພກ ໃນນາມຕາງໜ້າໃຫ້ນັກສຶກສາຢູ່ໂຮງຮຽນທິດສະດີການເມືອງກອງທັບ ຂໍສະແດງຄວາມກະຕັນຍູຮູ້ບຸນຄຸນມາຍັງຄູອາຈານທັງໝົດເນາະ ທີ່ມີຄຸນງາມຄວາມດີໃນການປະກອບສ່ວນສ້າງຊັບພະຍາກອນມະນຸດ. ຄືພວກເຮົາຮູ້ນຳກັນແລ້ວວ່າ ຄູອາຈານມີບົດບາດສຳຄັນໃນການສ້າງອະນາຄົດໃຫ້ຄົນແຕ່ລະລຸ້ນມີພາລະກິດພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ຄູຄືຄົນຂອງພັກ, ແມ່ນແມ່ພິມຂອງຊາດ, ຄູຄືພໍ່ແມ່ຜູ້ທີສອງຂອງນັກສຶກສາ ແລະ ຄູແມ່ນຜູ້ທີ່ມີຄວາມຮູ້ປະສົບປະການ ສາມາດຖ່າຍທອດເອົາບົດຮຽນໃຫ້ກັບຄົນຜູ້ອື່ນເນາະ ໃນການປ່ຽນແປງໃໝ່ທາງດ້ານຈິນຕະນາການ ມີພາລະກິດອັນສຳຄັນໃນການສ້າງນັກສຶກສາໃຫ້ມີຄຸນນະພາບ. ເຮົາໃນນາມຕາງໜ້ານັກສຶກສາ ຈະຕັ້ງໜ້າປະຕິບັດຂໍ້ກຳນົດກົດລະບຽບຂອງໂຮງຮຽນວາງອອກໃຫ້ໄດ້ດີເນາະ, ເຂົ້າຮ່ວມຂະບວນການຕ່າງໆຂອງໂຮງຮຽນ, ດຸໝັ່ນ ພາກພຽນ ເອົາໃຈໃສ່ຝຶກຝົນຮ່ຳຮຽນ ໃຫ້ກາຍເປັນນັກຮຽນທີ່ດີ, ຮຽນເກັ່ງເນາະ. ແລ້ວພາຍຫຼັງພວກເຮົາຮຽນຈົບເນາະ ຈະນຳເອົາບົດຮຽນໄປຈັດຕັ້ງຜັນຂະຫຍາຍ ໝູນໃຊ້ເຂົ້າໃນໜ້າທີ່ວຽກງານຂອງກົມກອງ, ປະກອບສ່ວນສ້າງກອງທັບໃຫ້ມີແບບແຜນທັນສະໄໝ. ທ້າຍນີ້ ຂໍໃຫ້ໄຊພອນອັນປະເສີດໃຫ້ແດ່ການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ ແລະ ຄູອາຈານທັງໝົດ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກຄວາມຈະເລີນ, ປະສົບຜົນສຳເລັດໃນໜ້າທີ່ການງານ. ວັນທີ 7 ຕຸລາ ໝັ້ນຍືນ. ຕະຫຼອດໄລຍະຜ່ານມາ, ໂຮງຮຽນທິດສະດີການເມືອງກອງທັບ ໄດ້ເອົາໃຈໃສ່ການສຶກສາອົບຮົມທາງດ້ານການເມືອງແນວຄິດ ໃຫ້ແກ່ພະນັກງານ, ຄູອາຈານ, ນັກສຶກສາ ໃຫ້ມີຄວາມເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກລັດ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ຍົກສູງການຮຽນການສອນໃຫ້ມີຄຸນນະພາບ, ໂດຍເລັ່ງໃສ່ສ້າງໃຫ້ຄູອາຈານມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ເພື່ອຖ່າຍທອດຄວາມຮູ້ຄວາມສາມາດໃຫ້ບັນດານັກຮຽນນັກສຶກສາ, ສ້າງນາຍ ແລະ ພົນທະຫານໃຫ້ຮູ້ນຳໃຊ້ບົດຮຽນທີ່ຮຽນມາເຂົ້າໃນວຽກງານປະຕິບັດຕົວຈິງໃນກົມກອງໃຫ້ໄດ້ຮັບໝາກຜົນສູງ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນບົດທີ່ທາງລາຍການຂອງເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງກໍແມ່ນບົດໂຮງຮຽນທິດສະດີການເມືອງກອງທັບ ຍົກສູງວຽກງານການຮຽນການສອນ ເພື່ອພັດທະນາບຸກຄະລາກອນຮັບໃຊ້ກອງທັບ. ມາຮອດນີ້ເວລາຂອງທາງລາຍການຂອງເຮົາກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນຕ້ອງຝາກຄວາມເປັນຫ່ວງເປັນໃຍເຖິງບັນດາສະຫາຍທີ່ໄດ້ເຂົ້າຮ່ວມໃນການເດີນຂະບວນສວນສະໜາມ ໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານທີ່ໄດ້ຮັບມອບໝາຍ ແລະ ສືບຕໍ່ໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານນັກຮົບທີ່ມີຄວາມຮູ້ຄວາມສາມາດຍິ່ງໆຂຶ້ນ. ແລະ ສຸດທ້າຍນີ້ຕ້ອງຂໍຂອບໃຈກັບບັນດາທ່ານທີ່ໃຫ້ກຽດໃນການຕິດຕາມຮັບຊົມ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຄຳວ່າຄູ ຝັງຢູ່ໃນຫ້ອງຫົວໃຈ ສຸດທີ່ມີຄວາມໝາຍ ຄຸນຄູຍິ່ງໃຫຍ່ໄພສານ ຍັງຈົດຈຳນາຍຄູຄຳຜູ້ເປັນຕຳນານ ປູທາງໃຫ້ລູກໃຫ້ຫຼານ ສືບສານເອົາຄຸນຄວາມດີ.